ດຽວໃຫ້ຄຳຫຼ້າໜຶ່ງ ນີ້ເດ້ ຂ້ອຍວ່າຊິຊື້ມາເຜື່ອໃຫ້ເຈົ້າຜູ້ລະປ່ອງ ວ່າຢູ່ ອັນນີ້ມາຕຽມໄວ້ບໍ່ນີ້ນະ? ວ່າຢູ່ກາງຄືນ ຊຸມເຈົ້າຊິຢູ່ຄ່ຳບໍ່ມື້ນີ້? ເອົ້າ ວ່າຊິມາຊວນເຈົ້າແລ້ວ ຊື້ມາສີ່ປ່ອງ. ເອົາ ລາວແບກບໍ່ໄດ້ ລາວຊ່ອຍໄດ້ໄໝ? ຢ່າຕົດອອກໄດ້ຄຳຫຼາຍ ບໍ່ຊ່ອຍໄດ້ ບໍ່ຊ່ອຍ. ຮຶບ ໄມ້ແລ້ວຊິ ໄມ້ເຫ່ຍເດີ ໄມ້ຊິເຫ່ຍ ໄມ້ຊິເຫ່ຍ ແຕກໄມ້ຂ້ອຍ ແຕກ. ໂອ້ຍ ຮະ ມີແຕ່ຄົນແບບ ແມ່ນຫຍັງອັນນີ້? ຕະຫຼອດນີ້ບາດນີ້ ແມ່ນຫຍັງເດ້ບາດນີ້? ຮະ ຮະ ເອົາເລີຍ ຊ່າງວ່າແທ້ ແມ່ນຫຍັງອັນນີ້? ເອົາແລ້ວ 3,000 3,000 ເດີ ປາໂທ້ ສະບາຍດີ ສະບາຍດີ ປາຄຳຫຼ້າ ຍັງ ຄຳຫຼ້າ ຍັງບໍ່ໄປຊ່ອຍເພິ່ນຢູ່ ໂອ້ຍ. ມີແຕ່ແນວຈັດໜັກອັນນີ້ເນາະ. ໂຕ ໂອ້ ໂຈ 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 ອັນນີ້ ຍັງຄືມີກະໂປງກະເປົານຳມື້ນີ້. ຮະ ເປົາຄຳຫຼ້າໄດ້ນະ. ເປົາຄຳຫຼ້າບໍ່ນີ້? ແມ່ນ. ປາຄຳຫຼ້າ ຄືກິນເນາະນີ້ເນາະ. ບໍ່ ຄຳຫຼ້າເຊີໄພຕຸສິດ. ເອົາ ເຂົ້າແກ້ງນຳມາໄດ້ບາດນີ້ ເອື້ອຍຈູລີວ່າໃຫ້ເຂົ້າແກ້ງເດີວ່າ. ແໝ່ນ ເອື້ອຍຈູລີ ຄືກັນເດີ ອັນດຽວກັນເບິດເລີຍຕິເນາະ. ໂອ້ໂຫ ແມ່ນ ບາງທີກໍມີຢູ່ ນີ້ກະ ເພິ່ນຢ້ານມັນເກົ່າຫັ້ນນະ. ຂ້ອຍກໍເບິ່ງກ່ອນເດີວ່າຊິບໍ່ພາຍ ບັດຕູ້ວຽງບໍ່ໄດ້ໄດ໋ວ່າ ເອົາໃຫ້ແລ້ວວ່າກັບເຂົາ ອັນເບົາລິວ່າບອດວ່າ ລາຄານະພີ່ນ້ອງ ລາຄານະ ເນາະ ດີກໍດີ 200 200 ເວົ້າກັນຄຳລາວວ່າ ຂາຍອ້າຍເພິ່ນວ່າໄປຂາຍ 298. ອ່ະ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາກະທັກທາຍສະບາຍດີພໍ່ໆແມ່ໆ FC ທຸກຄົນທຸກທ່ານເດີ ສະບາຍດີທີມງານເດີ ສະບາຍດີເບິດສູ່ຄູ່ສູ່ຄົນເດີ. ອ່ະ ຄລິບນີ້ກະມາທັນເດ້ ເມື່ອກີ້ນີ້ຖືກເຊີໄພບໍ່ທັນ ເມື່ອກີ້ນີ້ຄາຕື່ນເຕັ້ນ ຄາໃຫ້ກັບຄຳຫຼ້າກີ້ນີ້ ໂອ້ຍ ອ່ະ ທັນເດ້ ກະຂອບໃຈໂອລິເດີ ຂອບໃຈທີ່ນຳກະເປົາມາໃຫ້ ຂອບໃຈທີມງານເຮົາ. ແມ່ນຫຍັງໃຫ້ບໍ່ນະ? ຮະ? ໃຫ້ບອກຄຳຫຼ້າໄປໄຂເລີຍລະນະ ໄຂລະກຶ້ງເອົາເອງເລີຍໄດ໋. ໄຂທາງຫຼັງບໍ່? ໂດຍ ກະບະບໍ່? ກະບະຫຼືອັນລົດ? ໃນແຄບ ໃນແຄບ ແຄບເປັນບໍ່? ໄຂເປັນບໍ່? ຈັດໜັກ ຈັດໜັກ ຈັດໜັກຂອງ ລາວໄປຈິ້ມຫາແລ້ວນະ. ຮະ? ໄປຈິ້ມຫາຫຍັງ ເປັນເຊີຍ ໂອ້ ປາ ໃສ ໜັກອີ່ຫຼີເນາະ. ບໍ່ໜັກບໍ່ເຈົ້າວ່າ? ກະເປົາເຂົ້າສອບໜຶ່ງ ລາກເລີຍ ກິນບໍ່ທັນໂລດ ທີມງານເຮົາຕ້ອງຕູດ ຈະແມ່ນຄວາມຕຸສິດເວົ້າຢູ່. ເອົາ ຊ່ອງເບິ່ງ ຕູດ ຕູດຢ່າງດຽວບາດນີ້ນະ ດຽວໃຫ້ຄຳຫຼ້າໜຶ່ງ ນີ້ເດ້ ຂ້ອຍວ່າຊິຊື້ມາເຜື່ອໃຫ້ເຈົ້າຜູ້ລະປ່ອງ ວ່າຢູ່ ອັນນີ້ມາຕຽມໄວ້ບໍ່ນີ້ນະ? ວ່າຢູ່ກາງຄືນ ຊຸມເຈົ້າຊິຢູ່ຄ່ຳບໍ່ມື້ນີ້? ເອົ້າ ວ່າຊິມາຊວນເຈົ້າແລ້ວ ຊື້ມາສີ່ປ່ອງ. ເອົາ ລາວແບກບໍ່ໄດ້ ລາວຊ່ອຍໄດ້ໄໝ? ຢ່າຕົດອອກໄດ້ຄຳຫຼາຍ ບໍ່ຊ່ອຍໄດ້ ບໍ່ຊ່ອຍ. ຮຶບ ໄມ້ແລ້ວຊິ ໄມ້ເຫ່ຍເດີ ໄມ້ຊິເຫ່ຍ ໄມ້ຊິເຫ່ຍ ແຕກໄມ້ຂ້ອຍ ແຕກ. ໂອ້ຍ ໄປແລ້ວພີ່ນ້ອງເອີຍ. ຄຳຫຼ້າໂດນເຊີໄພອີກແລ້ວເນາະ. ເຊີໄພດ້ວຍເຂົ້ານຳບໍ່ທັນ. ມີແຕ່ຕຸ້ມໄວ້ເດີ ລະວັງມັນຖືກນ້ຳເດ້ເຂົ້າ. ຈັດໜັກອີ່ຫຼີນີ້ເນາະ ຈັດໜັກຈັດເຕັມ ຈັດໜັກຈັດເຕັມເລີຍບາດນີ້ ຈັດໜັກຈັດເຕັມແລ້ວ. ຄຳຫຼ້າ ເຮົາຖືກເຊີໄພເດ້ມື້ນີ້ຄຳຫຼ້າ ເຮັດໄຮ່ເຮັດຫຍັງນະມີຄືອ້າຍນີ້. ດີໃຈນະກວ່າເດ້ ດີໃຈເນາະ ອັນນີ້ກໍຊິແມ່ນດີໃຈ. ດີໃຈບໍ່ໄດ້ເຂົ້າ ດີໃຈ ຍັງໄມ່ໃຊ່ ຍໍເອງກໍໄດ້ ແລ້ວຂ້ອຍຍັງບອກລາວວ່າ ມາ ມາ ມາຢືນນະ ໄປຢູ່ຂ້າງນອກນີ້ ເຂົ້ານີ້ກໍພໍໄດ້ກິນຢູ່ນະ ແຕ່ວ່າເຮົາບໍ່ໄປໃນຊ່ວງນີ້ ໃຫ້ເຮັດວຽກໂຕເອງ ບໍ່ໄປແຖວນອກເນາະ. ແມ່ນໆ ເຮັດວຽກໂຕເອງກັບເສຍຫຍ້າເສຍຫຍັງຕາມທີ່ທີມງານວາງໄວ້ ຫຼືວ່າທີມງານບອກໃຫ້ເຮັດ ເສຍຫຍ້າ ຫຼືວ່າໂກນໂພນມາຫຍັງມາຫຍັງໃນພື້ນທີ່ຂອງເຈົ້າຂອງ. ມັນບໍ່ເນົ່າງ່າຍດອກເຂົ້ານະ ກຳພົດບໍ່ຖືກນະ ຕາມຫຼັງພັງຄວາມເນາະ. ແມ່ນ ແຕ່ວ່າຂະໜາດເຮົາຍາມລົງໄຮ່ລົງນາ ເຮົາຍັງສີໄວ້ຫຼາຍເນາະ. ແມ່ນ ມັນຈັ່ງບໍ່ໄດ້ສີຫຼາຍເທື່ອ. ຄຳຫຼ້າເວົ້າແບບນີ້ ເວົ້າວ່າໃຫ້ທີມງານນະມາກິນນຳລາວຄູ່ມື້ ລາວຍັງກິນບໍ່ທັນ. ແມ່ນ ລາວຍັງກິນບໍ່ທັນ. ເວົ້າແທ້ບໍ່ນີ້? ຫຼືວ່າທີມງານເວົ້າເອົາເດ້. ອີ່ຫຼີບໍ່? ເວົ້າຫຼິ້ນຫຼືເວົ້າອີ່ຫຼີດຽວນີ້? ມາໂລດ ບໍ່ຍາກ. ໄດ້ຕຽງໃໝ່ ໃຜຈະຊິຊື້ອັນລາບງົວມາລອງຕຽງ ອັນແລ້ວ ວ່າແທ້ບາດ. ໂຮມເງິນ. ເບົາດີບອກໃຫ້ຂ້ອຍວ່າໂຮມເງິນວ່າ ເບົາວຽງຊື້ມາອອກກ່ອນບໍ່? ເບົາວຽງອອກກ່ອນ. ເບົາວຽງອອກກ່ອນ. ເກັບເງິນ. ເກັບເງິນ ໃຜຊິກິນແລ້ວແບບວ່າ ຈ່າຍເງິນໃຫ້ເບົາວຽງແລ້ວຈະຍ່າງເຂົ້າໄປກິນ. ໂອ້ຍ. ເອົາວັນນັ້ນບໍ່ ເບົາວຽງ? ແມ່ນ ຄັນໃຜວ່າກິນ ເຈົ້າເຊັດວັນນັ້ນບໍ່ ດຽວນີ້? ບໍ່ກ້າຄືກັນໄດ໋. ແມ່ນ ເບົາວຽງຊິລ້ຽງລາບບໍ່ບາດນີ້? ເຈົ້າໄດ້ຍິນວ່າແນວນັ້ນແຫຼະ. ຕູ້ຊິດຍັງເວົ້າ ອັນ ຢ້ານມີຜູ້ຕູດຜູ້ຫຍັງຢູ່ ຍຸງຊົງນະ. ຍຸງຊົງນະຢູ່ ຂ້ອຍລະບໍ່ກ້າ. ເອົາວັນນັ້ນບໍ່ ເອົາວັນນັ້ນ ເບົາວຽງໄຊ. ແມ່ນວ່າເບົາວຽງຊື້ມາ ໃຜຢາກແລ້ວມັນຈ່າຍໃຫ້ເພິ່ນ. ດີບໍ່ດີຊື້ມາແລ້ວໃຫ້ເບົາວຽງໄຊລາບຂາຍ. ເອົາແຫຼະ ສ້າງວ່າເອົາມາ. ເອົາມາຫຍັງຫັ້ນນະ? ເອົາ. ເອົາແລ້ວບາດນີ້. ຫຍັງຫາບຫຍັງມານະ? ຮະ? ມີແຕ່ຄົນແບບ ຫຍັງອັນນີ້? ຕະຫຼອດອີກບາດນີ້. ມາຫຍັງເດ້ບາດນີ້? ຮະ? ຮະ? ເອົາເລີຍ. ສ້າງວ່າແທ້. ມາຫຍັງອັນນີ້? ເອົາແລ້ວ. 3,000 3,000. 3,000 ເດີ. ປາໂທ້. ສະບາຍດີ ສະບາຍດີ. ປາຄຳຫຼ້າ ຍັງ ຄຳຫຼ້າ ຍັງບໍ່ໄປຊ່ອຍເພິ່ນຢູ່. ໂອ້ຍ. ມີແຕ່ແນວຈັດໜັກອັນນີ້ເນາະ. ໂຕ ໂອ້ ໂຈ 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 ອັນນີ້ຫຼຸດດີດໜ້າຜາກເຂົາໄດ້ນີ້. ຈັດໜັກເພິ່ນ. ເອີ ແຕ່ບໍ່ໜັກປານໃດຂ້ອຍນະ. ບ່າວແສນຈັດໜັກໃຫ້ສອງຄົນນີ້ນະ. ໄດ້ປຽກເວີຍ. ເປັນຫຍັງລະ ຄືບໍ່ໄດ້ແກ້ນະ? ຟັດໃສ່ຂ້ອຍໄດ້. ບໍ່ໄດ້ ເຈົ້າຢາກໄດ້ຄລິບເດີ. ເອີ ເອົາຊັດບໍ່ນະ? ເຈົ້າເປັນຄົນຂັບບັດນີ້ ບອດນັ້ນ. ເອົາເລັວໆ ເລັວ ເລັວ. ເອີ ຄ່ອຍໆ ຄ່ອຍໆ. ສາມແຜ່ນບໍ່ຮະ? ເຢັນ ໆ ບໍ່ນັບເກີບສາມແຜ່ນລະ. ໂອ້ ບ່າວແສນລາວຊື້ອັນນີ້ມາໄວ້ເນາະ ອັນລ້າງລົດ. ຊື້ໄວ້ແຕ່ດົນແລ້ວ ຫາບໍ່ໄດ້ໃຊ້ງານ. ມີຄົນເປີດສົດໄດ້ໃດ ເຫັນແລ້ວບໍ່ຫັ້ນ? ໂອ້ຍ. ກ້າຢູ່ບໍ່? ຮະ? ຈັກຊິກ້າຢູ່ບໍ່ບາດນີ້? ຖາມເບິ່ງ ເມືອຖາມເມຍກ່ອນ. ມັນຊິກວ້າງກວ່າຍ້ອນຕາຫົວມັນບໍ່ຄ່ອຍຄືໝູ່ນະ. ຄັນເດີ ຄັນແນມວ່າຍັງບໍ່ໄດ້ມຸງແຫຼະ ເອົາມາໄວ້ຢູ່ຮົ່ມກ່ອນເດີ ເພາະວ່າຖືກຝົນມັນອັນນັ້ນໂດດໄດ໋ນີ້ ມັນດອກບໍ່ໄດ້ນີ້. ຊື້ແຕ່ພຸ້ນແລ້ວ. ເອີ ຂ້ອຍເອົາໄວ້ໃນລົດເດີ ຂ້ອຍບໍ່ໄດ້ ເນາະ ໂຕນີ້ບໍ່ໄດ້ໃຊ້ເນາະ. ຖືວ່າທີມງານມາຄົບແລ້ວບາດນີ້. ຮະ? ໂອ້ ໄດ້ຕຽງໄມ້ບໍ່ນະ? ໃຫ້ເຈົ້າຂອງເພິ່ນພຸ້ນ ມາໃຫ້ອ້າຍຍັງນີ້ ໄວ້ແຖວນີ້ແຫຼະນີ້. ມ້ວນແບບໃໝ່ຢູ່ ມ້ວນແບບໃໝ່ ມ້ວນໃຫ້ມັນລະບຽບກວ່ານີ້ຢູ່. ບ່າວແສນກັບບ່າວສາລີ. ອ່ະ ນັ່ງຕຽງໃໝ່. ນັ່ງລອງເບິ່ງວ່າມັນຊິໂຍກຢູ່ບໍ່ນະ ມັນຊິຖືກຕ້ອງໃຫ້ນີ້ ນັ່ງລອງນະ. ແມ່ນ້ຳກໍພໍດີກະເທີນນະ. ໂອ້ໂຕເນາະ ໃຫ້ຕຽງໃໝ່ອີກອັນນີ້ ໃຫ້ເຂົ້າພ້ອມບໍ່ນີ້? ແມ່ນ. ໂອ້ ເຂົ້າອີກອັນນີ້ເນາະ. ວ່າແຕ່ຊຸມຂ້ອຍໄດ້ພາກັນ ນັ່ງຍອງໆ ກິນບໍ່ ຫຼືແຈບດິນເລີຍ? ບໍ່. ນີ້ ນີ້ນະ ອັນນັ້ນປູນະ. ຍາວໄປປັກ. ມີໄດ້ໝ່ອງ ຄຳຫຼາຍຍັງຊວນວ່າໄດ້ເຂົ້າຫຼາຍ. ເອີ ໄດ້ເຂົ້າຫຼາຍ ຊວນວ່າບໍ່ຕ້ອງກິນເຂົ້າຂ້າງນອກ ບາດນີ້ພາກັນເບິດທີມງານມາກິນຢູ່ນີ້ເບິດ. ຢ້ານກິນບໍ່ທັນເພິ່ນວ່າ ບໍ່ແຊງກະຈັດໃຫ້ 50 ໂລແລ້ວມື້ວານນີ້ວ່າ. ອີກ ອັນນີ້ອີກ 50 ໂລ. ເອີ ເປັນຮ້ອຍເນາະ ຊິກິນບາດນີ້ເນາະ. ປານໃດຊິຕູດຊຸມເຮົາກໍໄດ້ ໂອ້ຍ. ມີສຽນຢູ່ບໍ່ນີ້ເນາະ? ໂອ້ຍ ເຈົ້ານາຍກ້ຽງ ຕຽງຕົວນີ້. ຍັງຄືມີກະໂປງກະເປົານຳມື້ນີ້. ຮະ? ເປົາຄຳຫຼ້າໄດ້ນະ. ເປົາຄຳຫຼ້າບໍ່ນີ້? ແມ່ນ. ປາຄຳຫຼ້າ ເພິ່ນກິນດອກນີ້ເນາະ. ບໍ່ ຄຳຫຼ້າເຊີໄພຕຸສິດ. ເຂົ້າແກ້ງນຳບໍ່ໄດ້ບາດນີ້ ເອື້ອຍຈູລີວ່າໃຫ້ເຂົ້າແກ້ງເດີວ່າ. ແມ່ນ ເອື້ອຍຈູລີ ຄືກັນເດີ ອັນດຽວກັນເບິດເລີຍຕິເນາະ. ໂອ້ໂຫ. ແມ່ນ. ເອີ ບາງທີກໍມີຢູ່ ນີ້ກະ ເອີ ມັນຢ້ານມັນເກົ່າຫັ້ນນະ. ເອີ ຂ້ອຍກໍເບິ່ງກ່ອນເດີວ່າຊິບໍ່ພາຍ ບັດຕູ້ວຽງບໍ່ໄດ້ໄດ໋ວ່າ ເອົາໃຫ້ແລ້ວວ່າກັບເຂົາ ອັນເບົາລິວ່າບອດວ່າ ລາຄານະ ພີ່ນ້ອງ ລາຄານະ ເນາະ ລຶກກໍດີ 200 200 ເວົ້າກັນຄຳລາວ່າ ຂາຍອ້າຍເພິ່ນວ່າໄປຂາຍ 298 ໂດລາ ຄຳສາມເນາະ ໄດ້ທັງກະຈາດ ໄດ້ທັງອັນນັ້ນບາດ ເກືອບ 6 ລ້ານເນາະ 6 ລ້ານບໍ່ 6 ລ້ານເນາະ 6 ລ້ານປາຍເນາະ ປາຍ ໃສ່ຖົງ ໃສ່ດີເດ້ ໃສ່ຖົງໄວ້ ມັນຊິເກົ່າຂອງຂ້ອຍນະ ໃສ່ຖົງໄວ້ນຳ. ຂ້ອຍອຸດສ່າວ່າ ມັນເວົ້າຢູ່ຕິ. ພໍດີກ້ອງນີ້ຂ້ອຍບາດນີ້ ຂ້ອຍວ່າຢູ່ ຂ້ອຍພາຍນີ້ລົດກ້ອງຂ້ອຍມັນບໍ່ ບໍ່ວິດບໍ່? ແມ່ນ ບໍ່ວິດ ນີ້ລົດຍາວເລີຍນີ້ ຂ້ອຍປົດນີ້ອອກແຫຼະ ພໍດີບາດນີ້ ຂ້ອຍຈົນໄຫ້ກີ້ນີ້ນະ ເຈົ້າມາບໍ່ທັນຊື່ ໂດຍ ຂອບໃຈ ຂອບໃຈ ໂດຍ ເອົ້າ ຂອງຂ້ອຍໄດ້ອີກນີ້ ເຮັດໄດ້ຂອງລຸງໄດ້ອີກນີ້ ໂອ້ຍ ເຮັດຫຍັງມັນເກົ່າຢູ່ ໂອ້ຍ ເຮັດຫຍັງມັນເກົ່າຢູ່ ໄປເຮັດ ໂອ້ຍ ໝໍແມັກນີ້ ຍອມເນາະ ບ່າວແສນ ໂອ້ໂຕ ຂ້ອຍບໍ່ມີສຽງ ໃຊ່ ບ່າວຈິດເດ້ ມານັ່ງເບິ່ງດູ ໂອ້ ບ່າວຈິດລາວບໍ່ໄດ້ໜັກຊ່ຳບ່າວແສນນະ ມານັ່ງ ມານັ່ງ ເອົາ ກ່ອນອື່ນເບິດກະນ້ອງໝູ່ຄູ່ທີມງານຢູທູບເຮົາເບິດທຸກຄົນນີ້ແຫຼະເນາະ ກໍຂໍສະແດງຄວາມເສຍໃຈນຳແມ່ ໃຫ້ສູ້ໆ ກໍໄດ້ຟັງຂ່າວຮ້າຍເນາະ ຫາກະມິດກໍໄດ້ ບໍ່ໃຫ້ສູ້ອີກແລ້ວ ບໍ່ ກາຍດີ ເຮົາ ມັນຊິມີທາງແກ້ຢູ່ບໍ່ ເຮົາກໍຟັງ ລອງເຮັດແບບບ່າວວຽງເວົ້າເດ້ນີ້ ບ່າວວຽງເຈີມາກ່ອນນີ້ ບ່າວວຽງມີຄຳໃຫ້ປຶກສາ ເຂົ້າໄປລອງຄລິບເລີຍບໍ່ ບ່າວວຽງລາວເຄີຍໄດ້ ລາວເຄີຍເປັນ ເຫັນວ່າມີຄຳປຶກສາໃຫ້ໝູ່ຄູ່ກໍເຂີນເຂົາ ບໍ່ແມ່ນ ແບບວ່າປະສົບການ ແບບວ່າທີ່ເຮົາເຄີຍໂດນກ່ອນໝູ່ເນາະ ໃນສາຍຢູທູບ ບ້ານເຮົາເວົ້າງ່າຍໆເນາະ ມັນເປັນ ຜູ້ແລກເລີຍແມ່ນບໍ່? ຜູ້ແລກເລີຍ ຫາກແຕ່ວ່າແຕ່ກີ້ແຕ່ກ່ອນນະ ຢູທູບມັນຊິຂຽນມາບອກວ່າເນື້ອຫາຊ້ຳ ແຕ່ວ່າເຮົາໄປຫາເບິດແລ້ວມັນບໍ່ມີວ່າໂຕໃດມັນເປັນຄລິບຊ້ຳຫັ້ນນະ ມັນບໍ່ໄດ້ແຈ້ງບອກວ່າເປັນຄລິບ ບັດນີ້ ແຕ່ວ່າໂຕມັນຊິຄືກັນນີ້ ໂຕອັນ ຕູ້ຈິດເພິ່ນສົ່ງມາໃຫ້ເຮົາເບິ່ງນີ້ ອັນວ່າອີກ 14 ມື້ນະ ມັນຊິໃຫ້ເຮົາຍື່ນອຸທອນເນາະ ແມ່ນ ມັນເປັນແບບລັກສະນະດຽວກັນນະ ແບບດຽວກັນເລີຍ ອໍ ເປັນຂອງເຈົ້າເລີຍ ແມ່ນ ມັນແຈ້ງມາແບບນີ້ເລີຍ ເຈົ້າເຮັດແນວໃດບາດນີ້? ບັດນີ້ຂ້ອຍຍື່ນອຸທອນໄປສາມເທື່ອເນາະ ແມ່ນ ພໍດີມັນໃຫ້ເທື່ອໜຶ່ງ ມັນໃຫ້ບໍ່ແມ່ນ 2 ເດືອນບໍ່ ຄື 3 ເດືອນ ຫຼັງຈາກທີ່ເຮົາຍື່ນໄປແລ້ວ ຍື່ນໄປແຕ່ລະເທື່ອນະ ຊິປະມານ 3 ເດືອນ ເມື່ອຍເຮັດບາດນີ້ ມັນບໍ່ຜ່ານ ຍື່ນໄປເທື່ອໃດກໍບໍ່ຜ່ານ ເຮັດຄລິບນັ່ງເວົ້າກໍບໍ່ຜ່ານເນາະ ດີເນາະ ຂຶ້ນສານກັບໝູ່ບໍ່ ຈະບໍ່ອັນນັ້ນໃຫ້ບໍ່ນະ ເພິ່ນບໍ່ຕັດສິນໃຫ້ ມາກໍຄືເກົ່າ ມີແຕ່ວ່າໃຫ້ຂັງໄວ້ຍື່ນອຸທອນຢ່າງດຽວ ຍື່ນໄປແລ້ວກໍ ມັນບໍ່ຕັດສິນຄະດີວ່າຊັ້ນຊະ ບໍ່ຜ່ານຄືເກົ່າ ອັນນັ້ນແລ້ວມັນບໍ່ຕັດສິນຄະດີໃຫ້ ເອົາແບບນີ້ຊະ ຄັນໃຫ້ຂ້ອຍແນະນຳບໍ່ ໃຫ້ເຈົ້າເຂົ້າໄປໂຫຼດເອົາຄລິບນະ ຊ່ຳຊິເອົາໄດ້ ແລ້ວເຈົ້າຈັ່ງລົບ ບັດສົມມຸດ ລອງເຮັດເບິ່ງຈັກເທື່ອ ເຈົ້າຈັ່ງເອົາມາປ່ອຍລົງຊ່ອງໂຕອັນນີ້ ເຈົ້າ ຕົວໃໝ່ ປ່ອຍທະຍອຍປ່ອຍ ເຈົ້າສ້າງໃໝ່ແລ້ວປ່ອຍລົງໂລດບັດນີ້ ບໍ່ ແຕ່ວ່າເງິນເດ້ຊະບັດນີ້ ບ່າວວຽງ ເງິນທີ່ວ່າເດືອນ ຂອງເຈົ້າ ມັນເປັນວັນທີຫຍັງກໍ ມັນຂອງເຈົ້າເປັນວານນີ້ ວານນີ້ເດ້ ວານນີ້ 11 11 ປະມານ 11 ປົກກະຕິວັນທີ 11 12 ແລ້ວມັນເດ້ງເຂົ້າແອັດເຊັນນະ ມັນຍັງບໍ່ເດ້ງເຂົ້າຊ້ຳເນາະ ຍັງໄດ ວັນທີ 20 ວັນທີ ບໍ່ 20 ຄຳຜ່ານວັນທີ ເນາະ ບໍ່ 23 ມັນຕັດນະ ບໍ່ນັ້ນ ຄຳວ່າຜ່ານວັນທີ 12 ມັນເດ້ງເຂົ້າແອັດເຊັນແລ້ວມັນ ວັນທີ 12 ແລ້ວນີ້ຖືວ່າໄດ້ ໂອ້ ຖ້າວ່າຜ່ານ ຖ້າຍັງບໍ່ຮອດວັນທີ 12 ນີ້ ມັນຊິເອົາໃຫ້ສະເພາະແຕ່ ໃຫ້ບໍ່ເບິດ ເວົ້າງ່າຍໆຊະ ບໍ່ເບິດ ເຄິ່ງຕໍ່ເຄິ່ງມັນເອົານະ ເຄິ່ງຕໍ່ເຄິ່ງ ມັນໂອນເຂົ້າທາງບັນຊີເລີຍບໍ່? ຍັງບໍ່ 12 ຊ້ຳ ແມ່ນໆ ບໍ່ໄດ້ເອົາໃຫ້ ເຂົ້າບັນຊີເລີຍບໍ່? ກໍເຂົ້າແບບເກົ່າມັນຫັ້ນແຫຼະ ເວົ້າອີ່ຫຼີຫັ້ນເນາະ ມັນກໍເຂົ້າແບບເກົ່າຂອງອັນບັນຊີເຮົາຫັ້ນແຫຼະ ມັນຊິໄດ້ເຄິ່ງຕໍ່ເຄິ່ງຢູ່ບໍ່? ກໍຊິປະມານນັ້ນແຫຼະ ມັນເດ້ງເຂົ້ານັ້ນ ຄັນມັນເດ້ງເຂົ້ານັ້ນ ແມ່ນ ມັນຊິ ເຈົ້າຖ້າເບິ່ງວັນທີອັນ 21 ເນາະ ວັນທີ 21 ແຫຼະ ມັນຊິເດ້ງເຂົ້າ ອັນນີ້ນະ ຄືໃນນີ້ທຸກຄົນເດ້ ອັນນີ້ນະ ຄືອັນເພິ່ນເຈີມາກ່ອນ ເຈີມາກ່ອນໝູ່ ຄົນແລກ ເຈີມາກ່ອນ ແຕ່ວ່າເຮົາບໍ່ໄດ້ແບບວ່າເຮັດຂອງເຮັດຄລິບມັນຫຍັງແຈ້ງ ແບບມີແຕ່ວ່າເຮົາຕັດສິນໃຈ ນັ່ງໄຫ້ຜູ້ດຽວບໍ່? ແມ່ນ ເຈີມາກ່ອນ ແລ້ວກໍຕອນແລກຄິດວ່າຊິຢ່າພຸ້ນໃດ ຂ້ອຍນັ້ນ ອັນລົມສາວນ້ອຍນະບໍ່? ຢ່າເຮັດໃນຢູທູບນີ້ແຫຼະ ພໍດີທັງເວົ້າດີວ່າ ແນວໃດກໍສູ້ເພື່ອນວ່າ ເຮັດໃໝ່ ເຮັດຊ່ອງຂຶ້ນມາໃໝ່ ກໍເລີຍເລີ່ມຊ່ອງໃໝ່ຕອນນັ້ນເນາະ ເລີ່ມຊ່ອງໃໝ່ ແລ້ວກໍບໍ່ ຕົວນັ້ນເຮົາກໍຍື່ນຄືເວົ້າຫັ້ນແຫຼະ ຖິ້ມເລີຍບໍ່ບັດນີ້? ມີແຕ່ຂຶ້ນຊານເລີຍນະ ຂຶ້ນຊານ ໄດ້ຄືນມາໄດ້ຊ່ອງເພິ່ນ ຕ້ອງລົບຄລິບເບິດເລີຍ ແບບລາວເຮັດນະ ລົບຄລິບ ບໍ່ໄດ້ກໍຄລິບທີ່ເຮົາລົງ ເອົາ ຄວາມຜິດເຈົ້າເຮັດເດ້ ເຈົ້າກໍຊຳລະເບິດແລ້ວບາດນີ້ ເພາະວ່າ ແບບດຽວກັບ ໄດ້ບອກໄດ້ວ່າຄລິບໃດ ແບບດຽວກັບມັນ ໃນກໍລະນີວ່າເປັນນີ້ ເຮົາວິທີແກ້ຄືລົບຄລິບໄປເລີຍ ມັນກໍບອກ ເຮົາເຂົ້າໄປສຶກສາເບິ່ງໃນຢູທູບ ມັນຈະມີບອກວ່າໃຫ້ເບິ່ງຄລິບຕົວໃດມັນຜິດ ແຕ່ວ່າເຮົາເຂົ້າເບິ່ງເບິດແລ້ວ ເຮົາບໍ່ຮູ້ບັດນີ້ ບໍ່ຮູ້ ເພາະວ່າບໍ່ໄດ້ບອກເດ້ ມັນຊິເດ້ງມາບອກເຮົາກ່ອນວ່າຄລິບນັ້ນຜິດ ຄລິບນີ້ຜິດ ມັນກໍບໍ່ໄດ້ເດ້ງ ມັນວ່າຜິດກົດຊຸມຊົນ ເຮົາເວົ້າພື້ນຫຼາຍກໍບໍ່ໄດ້ບໍ່ ນັ້ນນະຊິແມ່ນ ເນາະ ເຮົາເວົ້າພື້ນຫຼາຍຢ້ານເດ້ເຮົາເນາະ ມັນກໍອັນນີ້ມັນກໍແບບກ່ຽວກັນ ແບບຄືເຮົານັ່ງ ຢ້ານມັນນຳບໍ່? ເອົ້າ ບໍ່ ເວົ້າພື້ນມັນເນາະ ເວົ້າພື້ນມັນ ໂອ້ຍ ເວົ້າຊັ້ນຊີ້ໄດ້ ຂໍໂທດເດີຢູທູບເດີ ວ່າພື້ນ ຄຳວ່ານັ້ນແຫຼະ ຄືເວົ້ານີ້ ມັນບໍ່ໄດ້ ເຮົາບໍ່ໄດ້ມີອັນນັ້ນໃດ ເຮົາບໍ່ໄດ້ວ່າຈະຕໍ່ຕ້ານໃດ. ຮອດປະມານ 3 ເດືອນແລ້ວ ຄັນມັນຍັງບໍ່ມີຜົນຫຍັງໃດ ທາງເລືອກທີ່ດີແຫຼະ ຄືວ່າສ້າງເວລາໃໝ່ ແຕ່ຜູ້ຕິດຕາມເຈົ້ານີ້ຍັງຄົບແສນຄືເກົ່າ ບໍ່ຫາຍຜູ້ຕິດຕາມ ຜູ້ຕິດຕາມບໍ່ຫາຍ ຫາຍແຕ່ເວລາ ຫາຍແຕ່ເວລາ ຖ້າວ່າຄລິບໃດຄລິບໜຶ່ງ ອາດຊິເພີ່ມຂຶ້ນ ຫາຍແຕ່ເວລາກັບເງິນຊີ້ເນາະ. ແມ່ນ ຫາຍແຕ່ເວລານີ້ກະ 4,000 ຊົ່ວໂມງແລ້ວຫວາ. ບໍ່ຍາກດອກ. ພໍບໍ່ເຮີ້ຍບາດນີ້ ພໍບໍ່ ເຮົາເວົ້າເລື່ອງນີ້ບາດນີ້ ບໍ່ ພໍແລ້ວ ເຮົາເວົ້າເລື່ອງນີ້ບາດນີ້ເນາະ ຢາກທ່ຽວເດ້ ແມ່ນ ເຮົາເວົ້າຫຼາຍ ເນາະ ແມ່ນ ມັນກະກວດເຮົາຄືກັນເນາະ. ເຮັດຊ່ອງຂຶ້ນມາເພີ່ມຫັ້ນແຫຼະ ໃຫ້ມັນເປັນ ເຮົາເວົ້າເລື່ອງອື່ນບາດນີ້ ເຮົາຈັ່ງພາກັນໂອ້ລົມກັນນະ ໂອ້ລົມ ເຮົາຈັ່ງລົມກັນຫຼັງໄມອີກກໍໄດ້ນະ. ໂອ້ ໄດ້ຫຼັງຄາ ຊ່ວງນີ້ຄວນ ເອີ ພໍຄັກອີ່ຫຼີ. ເອີ ໂອ້ຍ ໄປຊິຮົ່ມມັນນະ ເອີ ຄຳລະ ຄືອ້າຍເວົ້າໄດ້ຄຳລະ ຕ້ອງໄດ້ໃຊ້ອີກຫຼັກໜຶ່ງ ອ້າຍເວົ້າຢູ່ ຢູ່ນີ້ ແມ່ນ ຕ້ອງໃຊ້ອີກຢູ່ນີ້. ວ່າຄັນມີລົມ ຄືອ້າຍເວົ້າໄດ້ ຄັນມີລົມແຮງກໍແມ່ນຖອດຫຼັກອອກ ແລ້ວເຮົາກໍຂຸດໃໝ່ບໍ່ຍາກ ຖອດອອກ ຖອດອອກແລ້ວເຮົາຂຸດໃໝ່. ເຈົ້າຕ້ອງເອົາມາໃສ່ເດີ ຢູ່ນີ້ເດີ ຫຼັກໜຶ່ງເດີ ມັນຈັ່ງບໍ່ເພີງ. ໂດຍ ໂດຍ ຂອບຄຸນ ຂອບໃຈ. ໂດຍ ໂດຍ. ໂດຍ ໂດຍ ມີແຕ່ວ່າສູ້ໆນະ. ໂອເຄ ໂອເຄ ສູ້ໄປ ຢູ່ ເນາະ. ເອີ ມີແຕ່ເຮົາ ເຮົາຕອນນັ້ນກໍຊິແລ້ວ ແຮງຊ່ອງດຽວຊ້ຳເຮົາ. ປ້າ ເຊີໄພເລີຍເນາະ ປ່ຽນເລື່ອງກ່ອນເດີເຮົາເດີ. ປ້າ ເອີ ຈັກແຜ່ນນີ້ບໍ່ແຊນ ຈັກແຜ່ນອັນນີ້? ສາມແຜ່ນ. ຫິ້ວມາກວ່າຫິ້ວແບບຫິ້ວອັນ ເບິດແລ້ວບັດນີ້ ເບິດແລ້ວບັດນີ້ ເບິດແລ້ວ. ເອີ ໃຄ ເອີ ນະ ແຕ່ວ່າເຮົາກໍຊິເອົາມາຂັງນີ້ນະ ຂັງ ຂັງເຕົາໄຟບໍ່? ເອີ ເພາະວ່າ ຂັງເບື້ອງນັ້ນບໍ່? ເບິ່ງກ່ອນວ່າຊິເອົາ ຂ້ອຍວ່າຊິໄປຫາມກໍໄດ້. ເອີ ຫາມເມືອ ຫາມກັບຄືນບໍ່? ເອົາ ດຽວ ເບິ່ງກ່ອນວ່າເຮົາຊິຂັງໝ່ອງໃດຈຸດໃດນະ ເພາະວ່າມັນບໍ່ລົມແບບວ່າເວລາເຮົາໜຶ້ງເຂົ້ານ້ຳຊີ້ນະ. ເບື້ອງນັ້ນແຫຼະເນາະ ຄຳຊິຂັງນີ້ຄືແນ່ກະເບື້ອງນັ້ນແຫຼະ ເພາະວ່າເບື້ອງນີ້ກະພໍແຕ່ວ່າໃຫ້ຄຳຫຼ້າເຮັດອັນນີ້ໃຫ້ມັນແໜ້ນໜາ ແຕ່ວ່າທາງເທິງນະ ຊຸມຂ້ອຍຕອກເລີຍຕະປູໄດ້ໃດ ເໜັບບໍ່ໄດ້ໃດ. ມີແຕ່ລະວັງທາງນີ້ແຫຼະ ລະວັງທາງນີ້ ເບື້ອງນີ້. ໂອ້ ໂຕ ເຮົາຊິໄດ້ບາດນີ້ ແມ່ນໆ ມີໝ່ອງນັ່ງໝ່ອງຊົນແລ້ວເຮົາກໍວ່າເນາະ. ເອີ ເຈົ້າໄປເຮັດຫຍັງຄືເດັກກະລໍແທ້ນີ້ ບໍ່ ຄວັນຄືຂ້ອຍບໍ່ ອີ່ຕົນຂ້ອຍໄດ້ ຄອນເທັນເດ້ນີ້ນະ ຄອນເທັນ ຄອນເທັນ. ແບບນີ້ຂ້ອຍເວົ້າເມຍຂ້ອຍ ເພິ່ນຂີ້ຄ້ານຊັກສົ່ງບໍ່? ເມຍຂ້ອຍຮ້າຍຢູ່ແລ້ວ ນຸ່ງໄປຊື້ຈາກຂີ້ຕົມ. ຊັກເອງແບບນີ້ນະ ຊິໄປໃຫ້ເຂົາຊັກເດ້ແບບນີ້ນະ. ພີ່ນ້ອງເອີຍ ບາດນີ້ມາ ມາ ມາ ເອີ ຄຳຫຼ້ານັ່ງດີໆ ຊິໃຫ້ຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ເດີ ຍົກມືຂຶ້ນຕິບັກຫຼ້ານ້ອຍ. ເດີ ເດີ ເດີ. ເບິ່ງແດ່ພີ່ນ້ອງເອີຍ ມາຍັງຊິເອົາຄລິບໂຕຂ້ອຍໄຫ້ນະບໍ່ລົງດຽວນີ້ນະ ຂ້ອຍໄຫ້ກີ້ນີ້ຢູ່ຫັ້ນບໍ່ລົງນະ ຕັດອອກເລີຍ ເພິ່ນໄຫ້ອາຍເຂົາເດ້ ໄປອາຍ FC ເດ້ ລູກຜູ້ຊາຍລາຍເຕັມໂຕບັດໄຫ້ ເພາະວ່າຢ່າໄປເຮັດໄດ໋ເຮີ້ຍ. ຕັດເຮັດຊັອດກໍຊິຕັດອອກ. ຫາຊິເອົາລົງຊັອດອີກບໍ່ດຽວນີ້? ເຮັດຊັອດໄດ້. ເອົາແລ້ວ ບໍ່ບອດ ພີ່ນ້ອງ FC ເອົາແລ້ວ ເອົາຊັອດຕຸສິດໃຫ້ ດີໃຈໄດ້ກະເປົາໃໝ່ ກອດກັບຄຳຫຼ້ານະບໍ່? ນີ້. ຂອບໃຈເອື້ອຍຈູລີເນາະ ຂອບໃຈອີກເທື່ອໜຶ່ງ. ຂອບໃຈເພິ່ນ. ຂອບໃຈເດີເອື້ອຍຈູລີເອີຍ. ຕັດຄລິບກ່ອນຂ້ອຍກໍໄດ້. ໄປໆ ໃຫ້ບໍ່ບອດຕັດຄລິບ ເບິ່ງຂ້ອຍຝາກອັນນີ້ກ່ອນເດີ ຂ້ອຍຝາກກ້ອງຂ້ອຍເດີ. ໂອເຄ ໂອເຄ. ໄປຂອບໃຈເອື້ອຍເພິ່ນຢູ່ພຸ້ນແຫຼະ. ຂອບໃຈເອື້ອຍຈູລີກ່ອນ. ຂອບໃຈເດີເອື້ອຍຈູລີ ຂອບໃຈ ຂອບບຸນຂອບຄຸນ ແລ້ວກະເອື້ອຍພິມ ແລ້ວກະແມ່ໆ ພໍ່ໆ ເບິດທຸກຜູ້ທຸກຄົນທີ່ຕິດຕາມ ແລະ ຢູ່ຄຽງຂ້າງ ຂອບບຸນຂອບຄຸນຫຼາຍໆເນາະ. ກໍຄືເວົ້າຫັ້ນແຫຼະ ຕູ້ສິດກະຊິຊ່ວຍເຫຼືອສັງຄົມ ແລ້ວກະຊ່ວຍເຫຼືອຜູ້ທີ່ວ່າດ້ອຍໂອກາດ ໃຫ້ມີ ແລ້ວກະຊິເປັນສະພານບຸນໃຫ້ເອື້ອຍໆ ອ້າຍໆ ພໍ່ໆ ແມ່ໆ ທຸກຄົນທຸກທ່ານ. ຂອບບຸນຂອບຄຸນຫຼາຍໆ ບໍ່ຈັກຊິຕອບແທນບຸນຄຸນຈັ່ງໃດ. ກໍຂໍໃຫ້ທຸກຄົນທຸກທ່ານ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ມີຄວາມສຸກຫຼາຍໆເດີ. ສະບາຍດີ ສະບາຍດີ.